ໃຜເກັບເງິນນະ? ບໍ່ໄດ້ເກັບ ເງິນຊື້ກິນແຕ່ລະມື້. ຊຸມເຈົ້າຖືເອງບໍ່? ໂດຍ. ຖືຂອງໃຜຂອງມັນ? ໂດຍ. ໃຜຫາກໍຜູ້ນັ້ນຖືເນາະ. ເຮົານະໃຫ້ແມ່. ເຈົ້າໃຫ້ແມ່ບໍ່? ໂດຍ. ຊິໂຮມໄວ້ຊື້ຫຍັງ? ບໍ່ໄດ້ໂຮມໄວ້ຫຍັງ ເອົາໃຫ້. ເອົາໃຫ້ແມ່ເກັບໄວ້. ໂດຍ. ຄຳເບິດເຂົ້າກໍແມ່ນເພິ່ນຊື້ເຂົ້າເນາະ. ໂດຍ. ບໍ່ມີແມ່ມຶງ ບໍ່ມີພໍ່ມຶງ ມຶງຢາກເມືອທາງໃດລະມຶງເມືອເລີຍ ມຶງຊິມາຢູ່ນຳກູພຽງ. ໄດ້ແຕ່ງງານຢູ່ບໍ່ກັບຜົວເກົ່າ? ບໍ່. ບໍ່ໄດ້ແຕ່ງບໍ່? ບໍ່ໄດ້ແຕ່ງ ບໍ່ໄດ້ຂໍ. ບໍ່ໄດ້ແຕ່ງໄດ້ຂໍເລີຍ. ໂອ້ ບັດກັບຜົວນີ້ກໍຄືກັນ? ອັນດຽວກັນ. ເອົາແຫຼະ ເຈົ້າບໍ່ຢ້ານ ຢູ່ດົນໆໄປ ເຈົ້າບໍ່ຢ້ານປະຫວັດສາດຊ້ຳລອຍບໍ່? ກໍຊ້ຳຢູ່ຫັ້ນແຫຼະ. ຮະ? ກໍຊ້ຳນັ້ນແຫຼະ ຊ້ຳລອຍ. ເອົ້າ ທາງຍາດຜູ້ໃຫຍ່ທາງເຈົ້າເດ້ຊະ ເພິ່ນບໍ່ວ່າແນວໃດບໍ່? ເອົ້າ ເພິ່ນເວົ້າວ່າ ຫາກ່ອນ ບັດນັ້ນຈຶ່ງມາເຮັດໃບນ້ຳຕານຕາມທີຫຼັງ. ໃຫ້ຫາເງິນນຳກັນ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງທີ່ຮັກແພງເນາະ ພຽງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ພຽງເນາະ ເຂົ້າມາຕິດຕາມ ກົດໄລກົດແຊ ພີ່ນ້ອງເອີຍ ເບິ່ງຄລິບເບິ່ງໂຄສະນາໃຫ້ເນາະ ພຽງເນາະ ທຸກຄລິບຫັ້ນແຫຼະ ພີ່ນ້ອງເນາະ. ຫຼັງຈາກທີ່ວ່ານ້ອງໆ ມາແຕ່ໄຮ່ແຕ່ນາ ຫຼືວ່າມາແຕ່ດຳນາຮັບຈ້າງເນາະ ພຽງເນາະ ເປັນອັນເວລາຍາມແລງໆ ໃກ້ຊິຮອດ 6 ໂມງເລີຍລະ ພີ່ນ້ອງເອີຍ ຄ່ຳເລີຍລະຕອນນີ້ນະ. ທາງນ້ອງໆກະຈະເມື່ອຍແດ່ ແຕ່ວ່າເຮົາກະຢູ່ເພື່ອຫຍັງ ພີ່ນ້ອງເນາະ ເພື່ອຢາກໃຫ້ພໍ່ແມ່ FC ນີ້ເຫັນເນາະ ພຽງເນາະ ຫຼືວ່າຊີວິດ ຫຼືວ່າການເປັນຢູ່ຂອງເຂົາເຈົ້ານີ້ເນາະ ພຽງເນາະ ນ້ອງໆນີ້ ຕອນນີ້ມາພັກ ຫຼືວ່າມາອາໄສຢູ່ໃນພື້ນທີ່ຂອງອັນຄົນອື່ນ ພີ່ນ້ອງເອີຍເນາະ ຄືທີ່ວ່າເທົ່າທີ່ເພິ່ນແນະນຳເຮົາມາແຫຼະ ພີ່ນ້ອງເນາະ ກໍເພື່ອວ່າຢາກໃຫ້ທາງແມ່ໆ FC ນີ້ເຫັນ ຫຼືວ່າອາດຈະມີຜູ້ອຸປະກາລະ ຫຼືວ່າອຸປະຖຳ ພີ່ນ້ອງເອີຍເນາະ ຈັ່ງໃດກະມາເບິ່ງມາຊົມນຳກັນ ຫຼັງຈາກທີ່ນ້ອງໆມາ ພີ່ນ້ອງເອີຍເນາະ ເຮົາກໍຊິໄດ້ສຳພາດໃຫ້ແມ່ໆ FC ຫຼືວ່າປ້າລຸງນີ້ເບິ່ງນຳກັນ ພີ່ນ້ອງເອີຍເນາະ. ມື້ນີ້ນ້ອງໆໄປດຳນາຮັບຈ້າງ ຕອນມື້ເຊົ້ານີ້ເຂົ້າມາກະພໍ້ແຕ່ທາງພໍ່ໃໝ່ເພິ່ນກັບແມ່ເພິ່ນເນາະ ພຽງເນາະ ເຮົາກໍຖາມໄຖ່ ແລ້ວກະມື້ໄປມື້ບໍ່ຫັ້ນແຫຼະ ພີ່ນ້ອງ. ບາງມື້ນ້ອງໆເມື່ອຍ ນ້ອງໆກໍບໍ່ໄດ້ໄປ ເພາະວ່າເດັກນ້ອຍເນາະ ພຽງເນາະ ຖ້າບ້ານເຮົານະ ເຂົາເຈົ້າຊ່ຳນີ້ນະ ເຂົາເຈົ້າຍັງບໍ່ຢາກເອົາຊ່ຳເຮັດວຽກນະ ບາງຄົນເຂົາເຈົ້າກໍຍັງບໍ່ເຮັດວຽກ ນ້ອຍຊ່ຳນີ້ ພີ່ນ້ອງ. ແຕ່ອັນນີ້ຍັງດີເດ້ ພີ່ນ້ອງ ນ້ອງໆເຂົາເຈົ້າຮູ້ຈັກເຮັດວຽກເຮັດງານ ພີ່ນ້ອງເອີຍເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງ ຫຼືວ່າປ້າລຸງທີ່ຮັກແພງເນາະ ພຽງເນາະ ຜູ້ທີ່ຕິດຕາມໃນຊ່ອງເຮົາ ພີ່ນ້ອງເນາະ ເຮົາກໍຖ່າຍລົງໄປມື້ວານນີ້ແຫຼະ ພີ່ນ້ອງເອີຍເນາະ ກໍມີ FC ຫຼາຍຄົນຢູ່ສົນໃຈ ແລ້ວກໍໃຫ້ມາອັບເດດເບິ່ງກ່ອນເນາະ ສັກໄລຍະໜຶ່ງ ພີ່ນ້ອງເອີຍເນາະ ສັກໄລຍະໜຶ່ງ ເພື່ອວ່າມີແມ່ໆ FC ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າເຮົາຖ່າຍເຄສທີ່ຜ່ານມາກໍບາງເຄສ ບາງຄອບຄົວມັນກໍມີບັນຫາຫຼາຍເນາະ ບາງຄົນກໍຄືເຫັນ ພີ່ນ້ອງເອີຍເນາະ. ຈັ່ງໃດກໍລໍມາເບິ່ງມາຊົມນຳກັນໃນເຄສນີ້ ພີ່ນ້ອງ ວ່າເລື່ອງລາວຂອງເພິ່ນຊິໄປຕາມຈຸດປະສົງ ຫຼືວ່າຄຳແນະນຳ ຫຼືວ່າຄຳຊີ້ແຈງຈາກຊາວບ້ານບໍ່ ພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງເນາະ. ພີ່ນ້ອງມາແຕ່ດຳໄຮ່ດຳນາແລ້ວຮຽບຮ້ອຍ ນັ່ງລຽນກັນຊະຮ້ອຍສາມຄົນ ບໍ່ແມ່ນສີ່ຍອດກຸມານ ມາມື້ໃດກໍມີແຕ່ສາມ ຫາກແປກໜ້າມື້ນີ້ເນາະ. ສະບາຍດີປ້າລຸງກ່ອນຫຳ. ສະບາຍດີ ສະບາຍດີ ສະບາຍດີລະ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເອົາລົງມືບາດນີ້ ເອົາລົງ ນ້ອງແອນເນາະ ນ້ອງແອນ ແລ້ວກະນ້ອງອ້ອຍ ນ້ອງອ້ອຍ ນ້ອງຫຍັງ ແນະນຳໂຕ ຟ້າໃສ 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 ໄຟສະຫວ່າງໃຫ້ໄປນຳແມ່ແລ້ວມື້ກີ້ນີ້ເນາະ. ໂດຍ. ມາແຕ່ດຳນາຮັບຈ້າງ. ໂດຍ. ໄປແຕ່ຈັກໂມງມື້ເຊົ້ານີ້ລະ? ຫ້າຫົກ 5-6 ໂມງ. ຍ່າງໄປບໍ່? ໂອ້ ຍ່າງໄປ ຫຼືວ່າລົດເພິ່ນມາຮັບ ບໍ່ແມ່ນບໍ່? ບໍ່ ຍ່າງໄປ. ນາຄົນນຳບ້ານນີ້ບໍ່? ໂດຍ. ໃຜເປັນອ້າຍ ໃຜເປັນນ້ອງນີ້ ຄູ່ແຝດນີ້? ເຮົາເປັນອ້າຍ. ໃຫ້ເຈົ້າເປັນອ້າຍບໍ່? ໃຜເກີດກ່ອນກັນ? ຜູ້ນັ້ນເກີດກ່ອນ ແຕ່ເຈົ້າເກີດນຳຫຼັງ ໃຫ້ເຈົ້າເປັນອ້າຍ. ໂດຍ. ມີໃຜຢາກເຂົ້າໂຮງຮຽນນີ້? ມີຄົນຢາກເຂົ້າໂຮງຮຽນຢູ່ບໍ່? ເຮົາບໍ່ຢາກເຂົ້າຫັ້ນນະ. ໃຫຍ່ແລ້ວເນາະ. ໂດຍ. ໝໍນີ້ເດ້ຊະ ໝໍອ້ອຍເດ້ຊະ? ເຮົາກໍບໍ່ຢາກເຂົ້າ. ບໍ່ຢາກເຂົ້າ ຍັງເຫຼືອແຕ່ໝໍນ້ອຍນີ້ເນາະ. ໝໍນີ້ໃຫ້ເຂົ້າ ໝໍ ກັບໝໍນ້ອຍທີ່ຢູ່ ກັບໝໍອັນໄຟສະຫວ່າງເນາະ. ໂດຍ. ໂອ້ ຊຸມເຈົ້ານີ້ສາມຄົນນີ້ເກີດຢູ່ດົງບໍ່? ຜູ້ໃດເກີດຢູ່ດົງ? ເກີດຢູ່ດົງສອງຄົນ. ເຈົ້າສອງຄົນນີ້? ໂດຍ. ໂອ້ ສາມ ໝໍນີ້ກໍເກີດຢູ່ດົງ. ໝໍນ້ອຍເດ້ຊະ? ໝໍນ້ອຍເກີດຢູ່ບ້ານເພິ່ນ ບ້ານຕົ້ນເຜິ້ງ ອັນນາຊາຍພຸ້ນ. ໂດຍ. ໂອ້ ຫາກໍມາໃຊ້ຊີວິດຢູ່ໃນໝູ່ບ້ານນີ້ ແມ່ລາວພາໄປປະຈົນໄພຢູ່ປ່າ ຢູ່ສວນອ້ອຍສວນຢາງ ພີ່ນ້ອງເອີຍເນາະ ຮັບຈ້າງກຣີດອ້ອຍກຣີດຢາງ. ຄືບໍ່ຄືກັນວ່າຄູ່ແຝດ ເອົາໝວກອອກຢູ່ລະ ເອົາໝວກອອກຢູ່ ໃຫ້ປ້າລຸງເພິ່ນເບິ່ງ. ຄູ່ແຝດຢູ່ຫະ ຄືບໍ່ຄືກັນເນາະ. ບໍ່ຄື ມັນນະຍາວໆຫັ້ນນະ. ໃຜວ່າຫຼໍ່ກວ່າກັນນະ ໃຜຫຼໍ່ກວ່າກັນ? ຮະ? ຈັກ. ທັນໃນນັ້ນເນາະ ໃຫຍ່ເຕັມບ່າວຈັກໜ່ອຍນີ້ ຫ້ວຍ ຮູ້ໄດ້ໃຜຫຼໍ່ກວ່າກັນ. ຄົນນີ້. ຄົນນີ້ບໍ່? ແມ່ນບໍ່? ໂຕນີ້ແມ່ນ. ມັນຫຼໍ່. ໄດ້ເງິນ ໃຜເອົາໃຫ້ ໃຜເກັບເງິນນະ? ບໍ່ໄດ້ເກັບ ເງິນຊື້ກິນແຕ່ລະມື້. ຊຸມເຈົ້າຖືເອງບໍ່? ໂດຍ. ຖືຂອງໃຜຂອງມັນ. ໂດຍ. ໃຜຫາກັບຜູ້ນັ້ນຖືເນາະ. ເຮົານະໃຫ້ແມ່. ເຈົ້າໃຫ້ແມ່ບໍ່? ໂດຍ. ຊິໂຮມໄວ້ຊື້ຫຍັງ? ບໍ່ໄດ້ໂຮມໄວ້ຫຍັງ ເອົາໃຫ້. ເອົາໃຫ້ແມ່ເກັບໄວ້. ໂດຍ. ຄຳເບິດເຂົ້າກໍແມ່ນເພິ່ນຊື້ເຂົ້າເນາະ. ໂດຍ. ມື້ອື່ນນີ້ມີແຜນການວ່າຊິໄປອີກບໍ່ມື້ອື່ນ? ໄປ. ອໍ ຈະໄປ ນາເຈົ້າທີ່ໄປມື້ນີ້ແລ້ວແລ້ວບໍ່? ແລ້ວ. ຈັກຄົນພາກັນໄປມື້ນີ້? ຫຼາຍຄົນເຕີບ. ຫຼາຍຄົນຢູ່. ຫຼາຍຄົນຢູ່ພີ່ນ້ອງເອີຍເນາະ. ເພິ່ນເອົາຫຍັງໃຫ້ກິນມື້ນີ້? ແກງເປັດ. ແກງເປັດ. ໂອ້ ໄປດຳນາກໍໄດ້ກິນອາຫານແຊບກວ່າດຳນານີ້. ຢູ່ເຮືອນບໍ່ໄດ້ກິນແຕ່ຕົ້ມໝີ່ເນາະ. ອີກປີໜ້ານີ້ຢ້ານໄດ້ໄປນຳໝູ່ຢູ່ໝໍນີ້ ໝໍຟ້າໃສນີ້ ໄປບໍ່ປີໜ້າ? ຮະ ລຳເປັນບໍ່? ໄລ່ລຳເປັນບໍ່? ກ້າລຳເປັນບໍ່? ລຳບໍ່ເປັນ. ຍັງບໍ່ເປັນເນາະ. ມາແຕ່ດຳນາຮັບຈ້າງພີ່ນ້ອງເອີຍເນາະ ມາແຕ່ດຳນາຮັບຈ້າງ ສອງຄົນ ໄປສາມຄົນເນາະ ໄປມື້ນີ້ສາມຄົນ ຄົນລະ 150,000 ກິນເຂົ້ານຳເພິ່ນ. ເຂົ້າຊຸມເຈົ້າຖືໄປບໍ່? ຖືໄປເອງ. ເຂົ້າຖືໄປເອງ ແຕ່ໄປກິນກັບນຳເພິ່ນເນາະ. ໂດຍ. ລຸກ ສະແດງວ່າລຸກໜຶ້ງເຂົ້າແຕ່ເຊົ້າແມ່ເຈົ້ານີ້. ໂດຍ. ອໍ ໜຶ້ງແຕ່ 4 ໂມງ 5 ໂມງບາງເທື່ອກະ. ໜຶ້ງເຂົ້າສຸກນະແມ່ນພາຍໄປເລີຍ. ໂດຍ. ໄປກິນເຂົ້າເຊົ້າຢູ່ພຸ້ນບໍ່? ໄປກິນຢູ່ພຸ້ນ. ມື້ນີ້ລະຄິດວ່າຈະໄປຖາມງານເນາະ. ໂດຍ. ເພິ່ນເວົ້າວ່າ ນາຜູ້ນັ້ນເດີ ນາຜູ້ນີ້ເດີ ນະແມ່ນໄປຖາມເຈົ້າຂອງເຮືອນເຂົາ. ໂດຍ. ຄຳເຂົາເອົານະແມ່ນຍ່າງໄປມື້ອື່ນນີ້ ໄປແຕ່ເຊົ້າ ເພື່ອໄປຮອດພຸ້ນປະມານຈັກໂມງ? ໄປພຸ້ນ ຄຳໄປ 5 ໂມງ ໄປຮອດກໍ 6 ໂມງ. ໄປຮອດໄດ້ກິນເຂົ້າແລ້ວກໍລົງເລີຍບໍ່? ບໍ່ ເພື່ອຍ່າງຮອດແລ້ວກິນເຂົ້າແລ້ວກໍນັ່ງຊະເມື່ອຍ ນັ່ງຊະເມື່ອຍຈັກໜ່ອຍແລ້ວກໍລົງ. ໂອ້ ນັ່ງກິນກາແຟ. ກິນກາແຟບໍ່ຊຸມເຈົ້າກະ? ບໍ່. ຖ້າເພິ່ນກິນກາແຟ. ອໍ ຖ້າຜູ້ໃຫຍ່ເພິ່ນ. ໂດຍ. ມີໃຜໄຖນາເປັນນີ້? ເຮົາຜູ້ດຽວ. ເຈົ້າໄຖນາໄດ້ແລ້ວ? ໄດ້ແລ້ວ. ໂອ້ ເກັ່ງແທ້ວະ. ໄຖນາກໍໄດ້ເນາະ. ໝໍອ້າຍເດ້ ໝໍງານເດ້? ຂີ່ລົດກໍບໍ່ເປັນ. ໝໍງານນະ? ໄຖກໍບໍ່ເປັນ. ໝໍນັ້ນນະຍັງ ອັນ ຍັງໄຖບໍ່ເປັນເນາະ. ໂດຍ. ໂອ້ ແບບວ່າ ເຈົ້ານີ້ຊິເປັນເພດຜູ້ໃຫຍ່ກວ່າ ຕາມອ້າຍເບິ່ງນີ້ກໍຊິເປັນແບບຜູ້ນັ້ນກວ່າຜູ້ນັ້ນ ແບບອ້າຍຢູ່ ອ້າຍໃຫຍ່ຢູ່ ຫາກແຕ່ວ່າ ແຕ່ຍັງບໍ່ໃຈ ຍັງບໍ່ໃຫຍ່ຫັ້ນນະ. ໂດຍ. ອໍ ລາວເມື່ອຍບໍ່? ງານເວົ້າຢູ່ພີ້ ເພິ່ນເມື່ອຍ ເພິ່ນ ມານັ່ງຢູ່ພີ້ມາ. ເອົາສີ່ຍອດກຸມານນີ້ແຫຼະກ່ອນ. ເພິ່ນເມື່ອຍ ມາແຕ່ດຳນາເມື່ອຍໆ ຄືວ່າແຫຼະພີ່ນ້ອງ. ມາ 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 ນັ່ງນຳກັນ. ບ່າວແດງນີ້ເອົາມຸ້ງມາກາງໃຫ້ລູກເດີ ບ່າວແດງເດີ. ຂ້ອຍນັ່ງຢູ່ຄືວ່າ ຍຸງຫຼາຍແທ້. ຄ່ຳແລ້ວມັນຫຼາຍ. ເຂົາເຈົ້າໄປຢູ່ແນວໃດແຕ່ລະມື້? ຊັກຜ້າກົມຫົວນຳມາ. ບໍ່ຮ້ອນບໍ່? ເອົາຜ້າກົມຫົວເພື່ອອັນນັ້ນມັນຊິບໍ່ປຽກເບິດບໍ່ເສື້ອ? ບໍ່ ບໍ່ໄດ້ກວມ. ຮະ? ບໍ່ໄດ້ກວມ. ຈູດຢາຍຸງ. ຈູດຢາຍຸງ. ໂດຍ ບາງມື້ກໍກົມຫົວນຳມາ. ບັດນອນຫຼັບໄປແລ້ວມັນຢາກກິນກໍປ່ອຍນະເນາະ. ເອີ ປ່ອຍໄປປ່ອຍມາ. ເອີ. ໜັກຢູ່ວະ. ລູກມາແຕ່ດຳນາຮັບຈ້າງ ເຂົາກໍໄປຫາແບບນີ້ໄດ້ແຕ່ລະມື້ກໍດີ. ຄືວ່າເຈົ້າໄປຫາງານໃຫ້ບໍ່ແຕ່ລະເທື່ອ ຄືວ່າເຂົາໄປຫາເອງເຂົາ? ເຂົາຫາເອງ ອັນນັ້ນລະປ້າຫາໃຫ້. ໂອ້ ບັດຊວນສົມມຸດວ່າເຈົ້າໄປເດ້ ເຈົ້າໄປຫາເອງແບບນີ້ບໍ່? ໄປຫາເລາະຖາມບໍ່? ໄປຫາເລາະຖາມ ໂທປ້າ ເພິ່ນໄດ້ງານແລ້ວເພິ່ນກໍໂທມາບອກ. ສົມມຸດວ່າຍາມແລ້ງນີ້ ເບິດຍາມດຳນານີ້ ໄປເຮັດຫຍັງບັດນີ້? ສົມມຸດວ່າຍາມຕໍ່ໄປຈັກໜ່ອຍ ດຳນາແລ້ວນີ້ ເບິດຍາມດຳນາກະໄປໄຮ່ຖົງ ໄຮ່. ໄຮ່ຖົງຫຍັງນະ? ໄຮ່ຖົງເບົ້າ ເບົ້າຢາງ. ໂອ້ ໄປເພາະພັນຢາງ. ໄປເບິດຄູ່ຄົນບໍ່ ນ້ອຍໆແນວ? ໄປ ມັນໄປເບິດກໍໄປ ຄັນເທື່ອກໍບໍ່ມີລົດກໍບໍ່ໄດ້ໄປ. ອໍ ເຂົາບໍ່ໄດ້ມາຮັບເອົາບໍ່? ບໍ່. ແຕ່ວ່າໃນຄວາມຄິດນີ້ ມີແຜນການແບບວ່າຢາກໄປເຮັດວຽກເຮັດງານຢູ່ທາງໄທທາງຫຍັງຢູ່ບໍ່? ຫຼືວ່າຖ້າລູກໃຫຍ່ແບບນີ້ບໍ່? ຖ້າລູກໃຫຍ່ເຂົາຍັງຊິໄປ. ອໍ ເຂົານ້ອຍຫຼາຍກໍເພິ່ນບໍ່ເອົາ. ຄຳວ່າຊິໄປແບບວ່າອັນນັ້ນນີ້ກໍແບບເຮັດບັດເຮັດເບີນີ້ເບິດເງິນຫຼາຍເນາະ. ເພາະວ່າສົມມຸດວ່າຄົນລະ 3500 ນີ້ ຫ້ວຍ ຄັນເຮັດບັດດ່ວນກໍບໍ່ເບິດ ບໍ່ເບິດຫຼາຍ. ຄັນບັດດ່ວນ ຄັນບັດທຳມະດາລະເບິດຫຼາຍ. ບັດດ່ວນແບບໃດບໍ່ເບິດຫຼາຍ? ບໍ່ເບິດຫຼາຍ ມັນ ເພິ່ນນັ້ນໃຫ້ ແລ່ນໃຫ້. ໂອ້ ແລ່ນໃຫ້ກໍເບິດຫຼາຍເດ້ ມັນຫຼາຍຄົນ. ຫຼາຍຄົນກະໄປສອງຄົນ ມັນບໍ່ແມ່ນຊິໄປເບິດນີ້. ໄປເທື່ອລະຄົນ. ເຈົ້າຊິໄປຢູ່ນຳໃຜນະ? ເອົາໄປເຮັດງານ ບໍ່ໄດ້ຢູ່ນຳໃຜ ໄປຫາເຮັດງານ. ເອີ ຢ້ານວ່າແບບວ່າມີເອື້ອຍນ້ອງມີຫຍັງ ເອື້ອຍນ້ອງເຈົ້າບໍ່ມີບໍ່ຢູ່ພຸ້ນ? ມີເອື້ອຍຢູ່ພຸ້ນ ເຂົາເອື້ອຍສອນ ເຂົາເອື້ອຍສົມນັ້ນນະ. ເອື້ອຍແທ້ໆເຈົ້ານີ້ບໍ່? ເອີ ເອື້ອຍຂ້ອຍ ລູກເອື້ອຍຂ້ອຍແທ້ໆ ຜູ້ທິດຂ້ອຍນີ້ແຫຼະ. ອໍ ລໍໃຫ້ເຂົາໃຫຍ່ຂຶ້ນອີກຈັກໜ່ອຍເນາະ. ໝໍນີ້ກັບໝໍຜູ້ນ້ອຍນີ້ນອນນຳເຈົ້າເນາະ ສາມຄົນ. ອ້າຍນ້ອງນີ້ນອນຢູ່ພີ້ເນາະ. ໂດຍ. ເອີ ເຂົາມານອນຢູ່ພີ້ດົນເຕີບແລ້ວບໍ່ ອອກຈາກອັນເຮືອນຫຼັງ? ແມ່ ຄັນແມ່ເມືອບ້ານພໍ່ກັບເຂົາກໍມານອນຢູ່ພີ້ ມານອນຢູ່ພີ້. ເຂົາກໍທັນຝົນຕົກ ເຂົາກໍມານອນເຮືອນ. ຄັນຝົນຕົກແຮງ. ຝົນຕົກແຮງ ຝົນຟ້າ ຫຼືຫຍັງຟ້າ ເຂົາກໍຮຸບເມືອ. ເມືອບ້ານພໍ່ໃໝ່ກໍໄດ້. ເມືອຫຍັງ ເມືອບ້ານພໍ່ໃໝ່ນີ້ ຄືວ່າແນວໃດ ເມືອຫາເຮັດງານນີ້ບໍ່? ບໍ່ໄດ້ເມືອຫາເຮັດງານ ມາເບິ່ງງົວ ໃຫ້ເຂົາ ເຂົາໄປດຳນາຊ່ອຍອັນພີ່ນາງເຂົາຢູ່ພີ້ ຢູ່ນາໂພພີ້. ໂອ້ ອໍ ເວລາທາງນັ້ນໄປເຮັດວຽກແຫຼະ ບໍ່ມີຜູ້ເບິ່ງງົວເບິ່ງຫຍັງແຫຼະ ເພິ່ນໃຫ້ທາງຊຸມເຈົ້ານີ້ເມືອເຝົ້າ. ໂດຍ. ແບບເຂົ້າຄົນລະເບິ່ງກໍມັນໄຟໄໝ້ນະ. ເຈົ້າເມືອເບິ່ງກໍໄດ້ ບໍ່ຍາກດອກ ໄປໄວ້ເມືອເບິ່ງ. ໄປເມືອບອກພໍ່ເບິ່ງ. ເບິ່ງໂລດເຂົ້າ ເອີ. ດຸໄຟໃສ່ເດີ. ອໍ ຄ້າງຫົດເຂົ້າໄວ້ບໍ່? ບອກໃຫ້ພໍ່ໂຕເບິ່ງຫົດເຂົ້າເດີ. ຈັກຖ້ວຍ ອັນ ຫົກເຈັດຄົນນີ້ກິນນີ້ມານີ້ ຈັກຖ້ວຍ? ສອງຖ້ວຍ ປະມານສອງຖ້ວຍເຄິ່ງ. ອໍ ກໍບໍ່ຫຼາຍປານໃດເນາະ ກໍບໍ່ນັ້ນປານໃດ ຄືວ່າໄດ້ອັນ ມີເຂົ້າເຢັນລະສອງຖ້ວຍ ອັນບໍ່ມີເຂົ້າເຢັນກະປະມານສອງສາມຖ້ວຍເຄິ່ງ. ປະມານນັ້ນແຫຼະ. ໂດຍ ເຄີຍເມືອໃຊ້ຊີວິດຢູ່ບ້ານຕົ້ນເຜິ້ງຢູ່ບໍ່? ເອົາລູກໆເມືອຢູ່ດົນບໍ່? ເມືອຢູ່ດົນເຕີບ 3 ປີເນາະ 3 ປີປາຍ ຂ້ອຍເມືອຢູ່ພຸ້ນເຫິງເຕີບ ແລ້ວກໍກັບຂຶ້ນມາຢູ່ດົງອີກ. ເປັນແນວໃດຄືວ່າຕັດສິນໃຈເອົາລູກເອົາເຕົ້າໄປຢູ່ດົງຢູ່ຫຍັງແບບບໍ່ໄດ້ຮ່ຳໂຮງຮຽນ? ມັນບໍ່ມີເງິນ ບໍ່ມີຄຳຫາຊື້ເຂົ້າກິນນີ້ແຫຼະ. ບໍ່ມີເງິນບໍ່ມີຄຳກໍໄປ ພາກັນໄປ ພາກັນຫາ ຫາໄປກໍມັນກໍບໍ່ກຸ້ມບໍ່ກາງບັດນີ້. ໄປນຳແລ້ວແບບວ່າບໍ່ກຸ້ມບໍ່ກາງ ວ່າລ້ຽງບໍ່ ກໍຮອດບໍ່ຫຸ້ມນີ້ແລ້ວ ມັນໄປນຳກັບຜົວກໍນີ້. ວ່າ ຂ້ອຍເອົາເຈົ້າ ຂ້ອຍຊິລ້ຽງ ຂ້ອຍຊິຫາ ຂ້ອຍບໍ່ເຮັດຫຍັງ ບໍ່ໃຫ້ເຮັດຫຍັງ ໃຫ້ຫາເຮັດກິນ ໃຫ້ກິນກໍຊື້ໃຫ້ ໜຶ້ງເຂົ້າໜຶ້ງນ້ຳໃຫ້ກິນ ແຕ່ວຽກການນີ້ຂ້ອຍຊິຫາເອງ ຂ້ອຍຊິຈັດການຫາເອງ. ເອົາລູກໄປນຳ ບາດນີ້ໄດ້ລູກ ເພິ່ນວ່າ ຍັງບໍ່ໄດ້ລູກ ຂ້ອຍຢາກໄດ້ລູກ ກໍເອົາໃຫ້ ເອົາໃຫ້ສອງຄົນແລ້ວ ຍັງວ່າຢາກໄດ້ອີກ ພໍດີຮອດສີ່ບາດ ຮອດຫ້າບາດ. ຍັງຊິເອົາອີກຢູ່ບໍ່ນີ້? ຄັນວ່າເພິ່ນຢາກໄດ້ ຜົວໃໝ່ເພິ່ນຢາກໄດ້ກໍຊິໃຫ້ ຊິເອົາໃຫ້ຜູ້ໜຶ່ງ ຄັນເພິ່ນບໍ່ຢາກໄດ້ກໍຢ່າ. ເອົ້າ ເພິ່ນກໍມີແຫຼະລູກ. ມີກະ ບັດມາຢູ່ນຳຂ້ອຍ ເພິ່ນວ່າລູກເພິ່ນ ອັນນັ້ນບັດລູກເມຍເກົ່າເພິ່ນ. ນັ້ນແຫຼະ ຄືຢາກໄດ້ຫຼາຍແທ້ ມັນຊິກຸ້ມບໍ່? ບໍ່ກຸ້ມກໍບໍ່ຈັກຫັ້ນນະ ລູກຫ້າ ລູກສອງນີ້ກໍເພິ່ນໄປທຳງານມາ ເພິ່ນກໍໃຫ້ນ້ອງເພິ່ນລ້ຽງໃຫ້ ກໍຢູ່ກັບເມຍເກົ່າເພິ່ນກໍ ເພິ່ນບໍ່ໄດ້ລ້ຽງເດ້ ມີແຕ່ໄປຫາເງິນຝາກມາໃຫ້. ບໍ່ເອົາແລ້ວ ບໍ່ເຮັດໄດ້ແບບນີ້ຂ້ອຍວ່າ. ຄັນຊວນເມຍມາ ແບບເມຍເກົ່າເພິ່ນຊວນມາ ຜົວຊວນມາແບບວ່າ ຖ້າຫາເງິນຝາກລູກເມືອກິນຫຍັງເພິ່ນ ອັນນັ້ນແຫຼະ. ລູກລາວນີ້ໃຫຍ່ກວ່າລູກເຈົ້າບໍ່? ຜູ້ນ້ອຍເອົາຊ່ຳນີ້. ໂອ້ ຢ່າຫຍອກກັນນະ ຢ່າຫຍອກກັນ. ຊ່ຳຜູ້ນັ້ນ ຜູ້ອ່ອນຫັ້ນ. ເຂົ້າໂຮງຮຽນໄດ້ລູກເພິ່ນນະ. ມາຍັງກໍຍັງບໍ່ມີ ຂ້ອຍວ່າເລື່ອງລູກນີ້ຖິ້ມໄວ້ທາງຫຼັງກ່ອນ ບໍ່ຟ້າວເອົາກໍໄດ້ ລ້ຽງລູກຂອງເຈົ້ານີ້ໃຫ້ກ່ອນ. ໂອ້ຍ ໃຫ້ເອົາກໍບໍ່ເອົາແຫຼະ ຍັງວ່າກິນຢາຄຸມຢູ່. ປ້ອງກັນຢູ່ເນາະ ຢ້ານວ່າໄປປ່ອຍໃຫ້ລູກກັນອອກມາອີກບໍ່ໄດ້ເດ້. ຄັນປ່ອຍມາກໍຊິບໍ່ມາ ຊິບໍ່ເກີດດອກເບິ່ງຊົງນະ. ອັນນ່າ ຂ້ອຍປ່ອຍມາ 2 ປີແລ້ວຍັງບໍ່ເຫັນມາຊິຖືພາເລີຍ. ບັດແຕ່ວ່າຕອນນີ້ນະປ້ອງກັນແລ້ວ ກິນຢາຄຸມແລ້ວເນາະ. ກິນ ກິນ ບໍ່ກິນກໍບໍ່ກິນ. ເມືອຢູ່ພຸ້ນນະ ປູ່ຍ່າແບບ ປູ່ເມືອຢູ່ອັນບ້ານຜົວເກົ່າຫັ້ນ. ແມ່ນໆ ກໍມີແຕ່ຍ່າ ປູ່ກະເພິ່ນເສຍຕັ້ງແຕ່ ອໍ ຍັງນ້ອຍ. ອໍ ເຫຼືອແຕ່ຍ່າກັບອາ ກັບລຸງກັບປ້າແຖວນັ້ນແຫຼະ. ໂດຍ ບັດນີ້ແຫຼະ ອັນເພິ່ນບໍ່ໄດ້ຢາກໄດ້ລູກໄດ້ຫຼານເມືອນຳບໍ່? ເພິ່ນບໍ່ໄດ້ຢາກຂໍບໍ່? ເພິ່ນລ້ຽງບໍ່ໄດ້. ເພິ່ນລ້ຽງບໍ່ໄດ້ບໍ່? ເພິ່ນບໍ່ມີພໍ່ ເພິ່ນລ້ຽງບໍ່ໄດ້. ໂອ້ ລູກຫຼານເພິ່ນກໍຫຼາຍ ລູກສາວເພິ່ນກໍມີ. ອໍ ເຂົາບໍ່ເອົາແລ້ວ ເວົ້າງ່າຍໆຊະເນາະ. ເວົ້າບໍ່ເອົາ. ສົມມຸດວ່າເຂົາຊິເອົາ ເຈົ້າຊິໃຫ້ບໍ່? ຄັນວ່າຊິເອົານະ ຂ້ອຍບໍ່ໃຫ້. ອໍ ເພາະວ່າຂ້ອຍລ້ຽງໄດ້ຢູ່. ອໍ ຂ້ອຍລ້ຽງໄດ້. ເຈົ້າຫາລ້ຽງເອງເນາະ ບໍ່ ຫາລ້ຽງເອງ ບໍ່ໃຫ້ໄປສໍ້ໃຜ. ບໍ່ໃຫ້ເມືອອົນເພິ່ນ. ເພາະວ່າ ເວົ້າງ່າຍໆວ່າເຮົາເຫັນ ເຮົາເຄີຍໄປໃຊ້ຊີວິດຢູ່ກັບເຂົາເຈົ້າແລ້ວ ເຄີຍເຫັນແລ້ວເນາະ. ເຄີຍເຫັນຜ່ານມາແລ້ວ ເຄີຍໃຊ້ຊີວິດຢູ່ນຳເຂົາພໍແຮງແລ້ວ ລູກຍັງຊິເມືອສໍ້ອີກ. ກໍບໍ່ໃຫ້ຢູ່. ໂດຍ ຢາກໄດ້ຢູ່ຫັ້ນແຫຼະ ຍ່າເພິ່ນກໍດີ ກໍຂ້ອຍບໍ່ໃຫ້. ໂດຍ ເຮົາລ້ຽງໃຫຍ່ແລ້ວ ໃກ້ຊິໄດ້ກິນເຫື່ອກິນແຮງແລ້ວ ຊິເອົາໄປບໍ່ໄດ້ເນາະ. ເມືອພຸ້ນກະເພິ່ນກະຊິບໍ່ໃຊ້ຄືເກົ່າ ຄືເພິ່ນກະ ບໍ່ມີແມ່ມຶງ ບໍ່ມີພໍ່ມຶງ ມຶງຢາກເມືອທາງໃດລະມຶງເມືອເລີຍ ມຶງຊິມາຢູ່ນຳກູພຽງ. ໄດ້ແຕ່ງງານຢູ່ບໍ່ກັບຜົວເກົ່າ? ບໍ່. ບໍ່ໄດ້ແຕ່ງບໍ່? ບໍ່ໄດ້ແຕ່ງ ບໍ່ໄດ້ຂໍ. ບໍ່ໄດ້ແຕ່ງໄດ້ຂໍເລີຍ. ໂອ້ ບັດກັບຜົວນີ້ກໍຄືກັນ? ອັນດຽວກັນ. ເອົາແຫຼະ ເຈົ້າບໍ່ຢ້ານ ຢູ່ດົນໆໄປ ເຈົ້າບໍ່ຢ້ານປະຫວັດສາດຊ້ຳລອຍບໍ່? ກໍຊ້ຳຢູ່ຫັ້ນແຫຼະ. ຮະ? ກໍຊ້ຳນັ້ນແຫຼະ ຊ້ຳລອຍ. ເອົ້າ ທາງຍາດຜູ້ໃຫຍ່ທາງເຈົ້າເດ້ຊະ ເພິ່ນບໍ່ວ່າແນວໃດບໍ່? ເອົ້າ ເພິ່ນເວົ້າວ່າ ຫາກ່ອນ ບັດນັ້ນຈັ່ງມາເຮັດໃບນ້ຳຕານຕາມທີຫຼັງ. ແຮກແວ່ນເອົາດີກະ ລາວກໍບໍ່ມີເນາະ. ຊິບໍ່ມີ. ເພິ່ນຢູ່ນຳເມຍເກົ່າເພິ່ນ ກໍເພິ່ນວ່າສ້າງຄອບຄົວແຫຼະ ກໍເພິ່ນແຕ່ງເອງ ເພິ່ນຫາເງິນນຳກັນ ແຕ່ງເອົາເອງ ຂໍເອງ ເພິ່ນບໍ່ໄດ້ຍາກໃຫ້ເອື້ອຍນ້ອງເພິ່ນຍາກ ບໍ່ໃຫ້ພໍ່ກັບແມ່ ພໍ່ກັບແມ່ເພິ່ນຍາກ. ໂດຍ ແຕ່ງເອງ ເພິ່ນຫາເງິນນະ ຂໍກັນເອງ. ອໍ ບັດທີນີ້ຈຸດໝາຍຂອງຊີວິດນີ້ ເຈົ້າຄິດວ່າຊິມາຂໍພັກຂໍເຊົາກັບເຈົ້າຂອງດິນເພິ່ນນີ້ດົນຢູ່ບໍ່? ກໍດົນນະ ຖ້າມັນບໍ່ມີເງິນເນາະ ບໍ່ມີເງິນຊື້ທີ່ດິນກໍດົນເຕີບ. ມີເງິນເກັບຢູ່ບໍ່ຄູ່ມື້ນີ້ນະ? ມີກະ ບໍ່ຫຼາຍ ມີເງິນເກັບຄືບໍ່ຫຼາຍ ກໍຊື້ເຂົ້າ ເບິດກໍໄປຊື້ເຂົ້າ ເກັບກໍມັນບໍ່ຍັງນະ. ບາດຊິອັນຊື້ດິນຊື້ດອນນີ້ບໍ່ຈຸບບໍ່? ບໍ່ຈຸບ ບໍ່ຍັງດອກ. ໂອ້ ຄັນຊື້ ຄັນໄປຫາເງິນຮັບຈ້າງມາ ບັດໄປຊື້ເຂົ້າ ຊື້ບັກພິກແປ້ງນົວ ຂອງໃຊ້ໃນເຮືອນບໍ່ມີ. ໃຫ້ຊື້ ຫາເງິນຊື້ທີ່ດິນລະບໍ່ມີແລ້ວ. ຍອມແນ່ເນາະ. ຍອມເຮົາ. ເບິດຄັກເບິດແນ່ແລ້ວ ພໍ່ແມ່ທີ່ອັນດິນມູນພໍ່ມູນແມ່ແຕ່ກີ້ກະເນາະ. ຄັກເບິດແນ່. ລູກເຈົ້າແຕ່ລະຄົນນີ້ ໄດ້ເອົາເຂົ້າຊື່ໃນສຳມະໂນເບິດຄູ່ຄົນຢູ່ບໍ່? ເອົາເຂົ້າເບິດ. ອໍ ເຂົ້າເບິດຄູ່ຄົນເນາະ. ເຂົ້າຊື່ໃບສຳມະໂນຄົວຈົນເບິດ ນັບແຕ່ຜູ້ນ້ອຍ. ອໍ ຄືວ່າບໍ່ແມ່ນຄົນຕົກຫຼົ່ນເນາະ. ບໍ່. ແຕ່ວ່າສຳມະໂນຄົວນະຂຶ້ນກັບບ້ານນີ້ໂດຍຕົງບໍ່? ຂຶ້ນກັບບ້ານນີ້ ຍ້າຍມາຢູ່ບ້ານປາໄລນີ້ ມາຂອບເຂົ້າເອື້ອຍທັງນ້ອງທັງພີ່. ອໍ ມາຂໍເຂົ້າເອື້ອຍເຂົ້ານ້ອງຢູ່ພີ້ແລ້ວ. ເປັນຫຍັງກະເອື້ອຍນ້ອງທາງນີ້ຮັບຮູ້ນະເນາະ. ຮັບຮູ້. ສົມມຸດວ່າມີການສູນເສຍ ຫຼືວ່ານຳໝູ່ບ້ານນີ້ແມ່ນຫຍັງນີ້ ເຈົ້າກໍໄດ້ເສຍເງິນຄືໝູ່ບໍ່? ກໍໄດ້ເສຍ. ເກັບຄ່າໄຟປະກັນໄພ ບໍ່ ໄປກິນທານດອກ ກໍໄດ້ໄປ. ອໍ ຊ່ຳມັນ ບາດເສຍໄປລະໝູ່ກໍມາກິນທານຄືກັນ. ໂອ້ ເປັນຈັ່ງໃດຄືວ່າບໍ່ໄດ້ຕໍ່ໄຟນຳນີ້? ກໍມັນບໍ່ມີສາຍ ບໍ່ມີເງິນຊື້ ກໍຕໍ່ເຂົ້າ ຢ້ານວ່າ ເຂົາມາຂາຍຢູ່ພີ້. ຢ້ານວ່າຊື້ດອກໄຟແລ້ວມາສຽບປອກລົງນີ້ແຫຼະ ຊົງຂີ້ຫຸ່ງແທ້ຕອນຄືນ ນ້ອງລູກນອນ. ນອນບໍ່ຫຼັບນະ ຄັນໃຕ້ໄຟນອນບໍ່ຫຼັບ ຂ້ອຍກໍຍັງນອນບໍ່ຫຼັບ ໃຕ້ໄຟ. ເວົ້າງ່າຍໆວ່າເຂົາເຈົ້າເຄີຍຢູ່ໃນແບບວ່າຄ່ຳມານີ້ຢູ່ໃນຄວາມມືດເນາະ ຕອນແລງນີ້ໄປກິນເຂົ້າຢູ່ພຸ້ນນີ້ ມານະນອນ ອາໄສນອນນະຢາ. ໂດຍ. ເອົາ ພີ່ນ້ອງເອີຍເນາະ ເວລາມັນກໍຊິດົນເຕີບພໍສົມຄວນນະ ມີແຕ່ໃຫ້ທີມງານເຂົ້າມາສຳພາດ ແລະ ຄືວ່າທາງສຸຂ້ອຍເຂົ້າມາສຳພາດນີ້ກໍຄືເພິ່ນແນະນຳມາ ກໍທາງເຈົ້າຂອງເພິ່ນແດ່ແນະນຳມານະ ໃຫ້ມາສຳພາດ ເພື່ອວ່າມີຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ວຍຊຸມເຈົ້າກັບລູກນີ້ ເພິ່ນວ່າເຫັນສຸຂ້ອຍຖ່າຍມາກໍມີການຜູ້ໃຫຍ່ຊ່ວຍເຫຼືອແຕ່ລະຄອບຄົວ ອັນນີ້ກໍມັນກໍຊິເປັນແລ້ວແຕ່ບຸນວາສະໜາເດີ ແຈ້ງຊຸມເຈົ້າໄວ້ນຳ ເພາະວ່າບາງຄອບຄົວກໍໄດ້ຮັບການຊ່ວຍເຫຼືອແບບເຕັມທີ່ ບາງຄອບຄົວກໍອາດຈະມີເຂົ້າມາເລື້ອຍໆ ບໍ່ວ່າຊິເປັນເຂົ້ານ້ຳຊຳປາເນາະ ພີ່ນ້ອງເນາະ FC ຫຼາຍໆຄົນ ຖ້າຜູ້ເພິ່ນຕິດຕາມເຮົາ ເພິ່ນກໍຈະຮູ້ຢູ່ດອກ ພີ່ນ້ອງເອີຍເນາະ ແຕ່ວ່າເຮົາກໍມາຖ່າຍໃຫ້ເພິ່ນເບິ່ງ ແຕ່ວ່ານ້ອງໆນີ້ນອນຢູ່ນີ້ເນາະ. ໂດຍ. ໄປນອນໄປແບບໃດສີ່ຄົນນີ້? ເຂົານອນປິ່ນຫົວຂວາງ. ເອົາ ນອນປິ່ນຫົວໄປທາງນັ້ນ ເອົາຕີນມາທາງນີ້. ໂອ້ ລຽງກັນມາພີ້ເລີຍເນາະ. ບໍ່ມີບໍ່ເທື່ອກິ້ງຕົກລົງຕຽງ? ບໍ່ມີເນາະ. ໂອເຄ ໂອເຄ ພີ່ນ້ອງເອີຍ ປະມານນີ້ ຄລິບນີ້ກະດຽວຊິໃຫ້ໄປທາງບໍ່ຈິດເຂົ້າມາຖາມໄຖ່ ເພາະວ່າເພິ່ນຢາກເຫັນເດັກນ້ອຍ ແມ່ໆ FC ເພິ່ນກໍວ່າຢາກເບິ່ງ ພີ່ນ້ອງເອີຍເນາະ ໃຫ້ຖ່າຍເບິ່ງ ສຳພາດເບິ່ງ. ໂອເຄ ໂອເຄ ສະບາຍດີປ້າລຸງກ່ອນນະ. ສະບາຍດີ ສະບາຍດີ. ສະບາຍດີ. ໂດຍ ພີ່ນ້ອງເອີຍ ດຽວໃຫ້ທາງອັນບໍ່ຈິດເຂົ້າມາກັບບ່າວຄຳ ນ້ອງໆເພິ່ນນີ້ກໍໄປ ມາແຕ່ລຳນາເມື່ອຍ ຜູ້ອ້າຍນະບໍ່ລົງມາ ເພິ່ນລຳນາເມື່ອຍ ແລ້ວກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ມີແຕ່ວ່າເຮົາຖ່າຍໃຫ້ພໍ່ແມ່ພີ່ນ້ອງປ້າລຸງເບິ່ງ ມັນກໍຄ່ຳແລ້ວ ຕອນນີ້ກໍ 6 ໂມງ ພີ່ນ້ອງ ຄ່ຳແລ້ວລະ ເຂົາເຈົ້າເມື່ອຍເຮັດວຽກເດັກນ້ອຍແຫຼະ ພີ່ນ້ອງ ບາງຄົນນະ ຊ່ຳນີ້ນະບໍ່ຮູ້ຈັກເຮັດວຽກຊ້ຳ ພີ່ນ້ອງເອີຍເນາະ ຈັ່ງໃດກໍຕິດຕາມເບິ່ງເດີ ພີ່ນ້ອງເດີເນາະ FC ທີ່ຮັກແພງ ພີ່ນ້ອງ ເຂົ້າມາເບິ່ງມາຊົມແດ່ ເຮົາມາເຫັນແຫຼະ ເຮົາບໍ່ຄິດວ່າເພິ່ນຈະນອນນີ້ ພີ່ນ້ອງເອີຍເນາະ ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ ຄລິບນີ້ກໍລາໄປກ່ອນ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ພີ່ນ້ອງ.